ສະບາຍດີອີກຮອບທ່ຽງຈ້າພີ່ນ້ອງ. ບ່າວເຕ້ຍໄປຫາໜໍ່ໄມ້ມາ ເພິ່ນຢາກເອງ ແລ້ວກໍລົງທຶນໄປຫາເອງ ບ່າວເຕ້ຍພີ່ນ້ອງເອີຍ. ໜໍ່ໄມ້ກໍຊິມາແກງໃຫ້ເພິ່ນກິນ ໝໍ້ບັກໃຫຍ່ເບິ່ງແດ່ ແກງເຜື່ອຊຸມຢູ່ເຮືອນໃຫຍ່ນຳ ຊຸມແມ່ໃຫຍ່ ຊຸມເອື້ອຍຖ້າກິນຢູ່. ໝໍ້ບັກໃຫຍ່ພີ່ນ້ອງເອີຍ ມີກະດູກເນື້ອໃສ່ນຳ ແລ້ວກະມີເຫັດເຂັມ ໝາກອຶ ຜັກຂະແຍງອ່ອນ ແຕ່ວ່າເນື້ອໃສ່ໄປແລ້ວພີ່ນ້ອງ ແຕ່ວ່າເນື້ອເຮົາໃສ່ໄປແລ້ວ ແລ້ວກະເຫັດຫູໜູເຮົາກະໃສ່ໄປແລ້ວ. ດຽວລໍເອົາເຫັດເຂັມໃສ່ໃຫ້ມັນຟົດອີກຈັກໜ້ອຍ ເຮົາກະຊິມາໃສ່ກັນພີ່ນ້ອງ. ຮ້ອນຫຼາຍພີ່ນ້ອງເອີຍ ແກງໜໍ່ໄມ້ຕອນໃກ້ຊິທ່ຽງ. ນີ້ໝາກອຶເຮົາໃສ່ບໍ່ເບິດ ໝາກໜຶ່ງມັນຫຼາຍໂພດ ໜໍ່ໄມ້ກໍເລີຍບໍ່ໃສ່ເບິດ ບໍ່ໃສ່ເບິດ ໃສ່ແລ້ວມັນຊິຫຼາຍໂພດຫັ້ນເດ້ພີ່ນ້ອງ. ມັນແຊງບໍ່ ມັບໆ ມັບໆ ມັນຟົດແລ້ວ ເຮົາກໍຊິເອົາອຶລົງໄປ. ເອົາແລ້ວ ລືມເກັບຍອດໝາກອຶ ວ່າຢູ່ ລືມຫຍັງ ລືມຫຍັງ. ລືມກໍເປັນບາດນີ້ ລືມຄັກລືມແນ່ແລ້ວ ຈັກໜ້ອຍຊິໄປເກັບມາໃສ່. ໃສ່ບໍ່ໄດ້ເດ້ ຕ້ອງໃສ່ໃຫ້ມັນ ເອົ້າ ຄືມືດ ຢ່າວ່າມືດຄືຢູ່ ຈັກໜ້ອຍຊິໄປເກັບມາໃສ່ ໃຫ້ມັນຄົບຊຸດໄປເລີຍພີ່ນ້ອງ. ໃສ່ທັງເນື້ອງົວ ແລ້ວກໍກະດູກຂ້າງງົວດ້ວຍ ຜັກຂະແຍງອ່ອນໄວ້ໃສ່ນຳຫຼັງ. ວ້າ ໝໍ້ບັກໃຫຍ່ພີ່ນ້ອງ. ເອົາຕຽມໄປເຊາະຄືນມາແລ້ວ ເພິ່ນຊິໄປນາ ນ້ອງມາຍບໍ່ໄດ້ໄປ ເພິ່ນໃຫ້ນາງອັນລອຍໄປ ນາງລອຍໄປແທນ ນ້ອງມາຍບໍ່ໄດ້ໄປພີ່ນ້ອງ. ປ້າ ເລືອດຟົດບຸກໆ ເລືອດນີ້ຕ້ອງເອົາປັດ ຕອນໄຟໜໍ່ໄມ້ຟົດພີ່ນ້ອງ. ເດີ ຮ້ອນຫຼາຍ. ກຶດໄວ້ກ່ອນ ກຶດໄວ້ຊະກ່ອນ ມັນຟົດ ເຮົາກໍຊິໃສ່ປາແດກ ຄົນລາວຂາດປາແດກບໍ່ໄດ້ເດ້ພີ່ນ້ອງ. ມັນຟົດຊະກ່ອນ ເຮົາກໍຊິມາໃສ່ ໄປເກັບອັນຍອດໝາກອຶອີກກ່ອນພີ່ນ້ອງ. ໃສ່ໝາກມາແລ້ວ ແລ້ວກໍຍັງບໍ່ແລ້ວຍອດມັນ ໄປເກັບມາໃສ່. ດຽວນ້ອງມາຍພັກໄວ້ກ່ອນ ດຽວເບິ່ງຂັ້ນຕອນຕໍ່ໄປເລີຍ. ຕອນນີ້ເອົາຜັກຂະແຍງໃສ່ພີ່ນ້ອງ ວ້າ ຟົດບວດໆໆເລີຍ. ກະດູກໂຜ ຫອມຜັກຂະແຍງຫ່ວຍໆ. ແລ້ວພຸ້ນລະ. ຊີມກ່ອນ. ຊີມ ຕອນການຊີມ. ອະລ່ອຍ ອະລ່ອຍ. ໃສ່ບໍ່ຜັກຂະແຍງ? ເອົາແລ້ວ ກໍໄດ້ວ່າໃສ່ມັນຫອມ. ໃສ່ຈັກໜ້ອຍ ປະສົມປະສານເນາະ. ນັ້ນແຫຼະ ໂອເຄ ສະບາຍດີ ສະບາຍດີແລ້ວເນາະ. ກິນເລີຍເດ້ ວ່າຫຍັງເລີຍ ວ່າຫຍັງ ອ່ານກ້ອງດູດູ ພໍຊິເຊັນ ມາເດີພີ່ນ້ອງເດີ. ແກງໜໍ່ໄມ້ ແກງໜໍ່ໄມ້ ພີ່ນ້ອງ ສອງສາມເດືອນແລ້ວ ບໍ່ກິນແກງໜໍ່ໄມ້ ຊາວບ້ານຊາວເມືອງແຂກນຳ ປາແສງພ້ອມ ແກງໜໍ່ໄມ້ ອັນນີ້ບໍ່ຈິ ຍັງຊິກິນ ດອງເຫຼົ້າ ໃຫ້ກິນຈັກໜ້ອຍເນາະ ເອົາຖ້ວຍນະ ຍັງອີກ ຍັງອີກຢູ່ຄົນໜຶ່ງ. ຕາດີ ລຳບາກບໍ່ດີກໍບໍ່ດີເດີ ຕາກໍດີ. ເອົ້າ ກິນນ້ຳເຜິ້ງບາດນີ້ ມັນຍັງໝົດລະ ຄັນກັນໄປອີແມ່ ເອົາບໍ່ໃຫ້ມັນກິນຫຼາຍ ຄັດ ຄັດຫຍັງ ກໍຍັງມາເປັນ ເອົາມາຕື່ມ ເອົາມາຕື່ມ ບໍ່ແລ້ວ ບໍ່ ໂອ້ຍ ເພິ່ນພະຍາຍາມຍອດມັນ ເຮົາວ່າໝາກມັນກໍໜຽບຍ່າງຢູ່ ເຫຼົ້າ ແມ່ນແລ້ວ ມັນຍັງມີຢູ່ຕູ້ ກິນກັບເຫຼົ້າ ລືມ ບໍ່ຈັກ ກິນຫຍັງນະ ກິນນ້ຳເຜິ້ງ ຄືທີ່ດອກຄົນເວົ້າ ຄືເອັນງົວເດ້ ເອັນງົວຄືຫຼາຍເຮັດມາຫາແບບ ຫວານແຕ່ສົມ ເຂົາເຮັດທີ່ໂຮງງານບໍ່ຫຼາຍ ບໍ່ສົມເດ້ ແມ່ໃຫຍ່ເວົ້າສົມ ສົມ ເອົາ ເພາະຊິແຂງປານຫຍັງ ນັ່ງຫັ້ນແຫຼະ ນ້ຳເຜິ້ງ ນ້ຳເຜິ້ງ ມາກິນເຂົ້ານ້ຳເຜິ້ງ ນ້ຳເຜິ້ງ ນ້ຳ ປາລີປາລູກນະ ໄວ້ ປາລູກປ້ານັ້ນແຫຼະ ປາລີ ປາລີ ມາກອບລູກບໍ່ເຫັນ ມາ ມາເຫັນລູກບໍ່ເຫັນ ສະບາຍດີເດ້ ສະບາຍດີ ງາມໆເດີລູກ ເດີ ເຄື່ອງງາມເດ້ ເອົາເພິ່ນບໍ່ເຫັນເນາະ ເພິ່ນບໍ່ເຫັນນະ ມາທາງເອື້ອຍລູກ ເຈົ້າເດີເຄັມ ເຂົ້າມາ ເຂົ້າມານີ້ ງາມເດ້ ສະບາຍດີໄໝ ສະບາຍດີໄໝ ນັ່ງລໍໆເວີຍ ຄັດສະໝາດກ່ອນ ສະບາຍດີ ຫົວຂັບທ້ອງຂັບບໍ່ໄດ້ ໄດ້ຢູ່ ສະບາຍດີກ່ອນ ສະບາຍດີ ກິນເຂົ້າກັບຫຍັງນະ ສະບາຍດີປ້າລຸງກ່ອນ ສະບາຍດີປ້າລຸງມາ ສະບາຍດີ ງາມ ງາມ ງາມເຮັດງາມຫຼໍ່ເຮັດງາມແທ້ ເປັນຢ່າງບັງມັນ ໂອເຄ ໄປ ເພິ່ນເບິ່ງມານີ້ ເຫັນບໍ່ ເຫັນບໍ່ລູກ ໄປຊື້ຂະໜົມໃຫ້ ໄປ ໄປບໍ່ລູກ ສະບາຍດີ ວັນຫຍັງມື້ນີ້ ເອີຍ ມື້ອື່ນມີຕະຫຼາດ ຕະຫຼາດວັນສຸກ ຈົ່ມໄປກິນໝູສາມຊັ້ນອີກແລ້ວ ໝູຄືໄປກິນໝູສາມຊັ້ນແຕ່ເພິ່ນເລີຍ ເນາະ ກິນວັນເກີດອ້າຍດຽວນີ້ຈ້ະ ເຂົາເປີດອີ່ມ ມີມື້ອື່ນໄປຊື້ມາຕົ້ມສຸກີ້ກິນ ຄືໄປຊື້ຜັກຂະແຍງມາໃຫ້ ຜັກໄຜ່ ແມ່ມາເບິ່ງ ນີ້ດຽວໃສ່ ເນາະ ໄປຫວຽດນາມຈົນດີ ເຈົ້າໄດ້ລ້າງແບະ ລ້າງກໍຊິບໍ່ລ້າງອອກແຕ່ມືບໍ ລ້າງແລ້ວ ເອົາໄປລ້າງກິນ ບໍ່ຫຳກິນເຂົ້າກັບຫຍັງນະ ນ້ຳເຜິ້ງ ມີຄວາມຈະໄດ້ຫາມັນໝາກຫວານມັນຫຳ ນະ ໄຂ່ມັນຫຳ ມັກກິນຫວານ ມັກກິນນ້ຳເຜິ້ງ ກິນຫຼາຍໆ ນີ້ເປັນຫວັດ ນ້ຳເຜິ້ງແທ້ບໍ່? ເອົານີ້ໃສ່ ໃສ່ເຫຼົ້າ ຫຼືເຫຼົ້າ ເຫຼົ້າເຂົ້ານະ ໂອ້ ແຜ່ນບັກໃຫຍ່ໜຶ່ງ ໄປບໍ່ທັນເຂົາ ເຂົາກິນເບິດລູກມັນ ແຜ່ນທັງກະໂຕະນີ້ ຄືແກງນີ້ແຫຼະກິນຊິໄປ ຫາຍາກເລີຍ ເຕັມຫົວ ຄືເພິ່ນເອົາລົງໂທລະສັບ ມາ ຖືວ່າຫັ້ນແຫຼະເນາະ ເຮົາລົງຫັ້ນແຫຼະເນາະ ເຮົາລົງໄປກິນ ແລ້ວກໍວ່າ ຄົນມີເດ້ ຫັ້ນບັກໃຫຍ່ ຫາຍາກຄືວ່າບໍ່ຫາຍາກ ວ່າເຂົາອື່ນທັງວ່າຕ້ອງການເດ້ ຕ້ອງມາເຮັດເຖິງບັນໄດ ຕ້ອງຂາຍເຂົ້າຄືບໍ່ເຖິງບັນໄດ ບໍ່ງ່າຍ ດີດັ່ງນັ້ນແຫຼະ ຈັ່ງຂຶ້ນມາເດ້ ຍັງບໍ່ໄດ້ກຳນາ ຄືນຮອດ ແມ່ນບໍ່ຢາກດຳ ຢາກໄດ້ເງິນ ຝົນກໍບໍ່ຕົກ ດຳນາ ບໍ່ມີຮອດນ້ຳດຳ ດຽວໄປຫຼັງນ້ຳມາ ນັ້ນແຫຼະ ໄປນັ່ງຕັ້ງພຸ້ນ ສະພາບອາກາດເຈົ້າກໍເບິ່ງນະກວ່າ ຝົນຕົກ